ຢູ່ໃນຫັ້ນນະ ລູກເຮັດເປັນເບິດແລ້ວບໍ່? ກັບເຂົ້ານຳ ລູກກໍເປັນຄົນເຮັດໝົດທຸກຢ່າງແຫຼະ. ເຮັດທຸກຢ່າງ ເຮັດເປັນເບິດເລີຍແມ່ນບໍ່ນະ? ເຮັດເປັນໝົດແລ້ວ. ເຮັດເປັນໝົດແລ້ວ. ຢູ່ນຳກັນສາມຄົນ ຮ້ານເພິ່ນ. ນີ້ ຕັ້ງມົກຕັ້ງໃຈ ພໍ່ແມ່ຢູ່ບ້ານກະຄິດຮອດລູກຢູ່ ຫາກເຮັດຈັ່ງໃດຊິລະ ຄິດຮອດແມ່ກໍມາຫາ. ລູກອະ ມ່ວນຢູ່ບໍ່ ຢູ່ພີ້ກໍໄດ້? ກະມ່ວນຢູ່ ກະຢູ່ ກະພໍຢູ່ນະ. ຢູ່ຜູ້ດຽວເດ້ພີ່ນ້ອງ ແມ່ກໍຢູ່ບ້ານກໍຫາເງິນກໍຍາກຄືກັນ ລູກເອີຍ ເຮັດຊ່ອງຢູທູບກໍວິວກໍຂຶ້ນໆລົງໆ. ມື້ນີ້ໄດ້ພາໄປ ນ້ອງກໍຊ່ອຍແມ່ແຫຼະ ນ້ອງກໍເນາະ ຢູ່ກັບແມ່. ນ້ອງກໍຊ່ອຍແມ່ ຊ່ອຍຢູ່ບໍ່ຊະ? ຊ່ອຍຂັບລົດ. ດີແລ້ວ. ເພິ່ງ ມີເອັຟຊີເພິ່ນຖາມມາຢູ່ໄດ໋ວ່າ ຮ້ານເພິ່ນຕັ້ງຢູ່ໃສເນາະ ຊື່ຮ້ານຫຍັງເນາະ ວ່າ. ເອົາ ບອກໂລດໄດ໋ ເຜື່ອເອັຟຊີເພິ່ນຢາກມາກິນເຂົ້າເພິ່ນນະ. ຮ້ານ ໂທ້ ພີ່ນ້ອງເອີຍ ເລີກວຽກເລີກງານລະ ມານັ່ງຮຽງກັບລູກຊາຍເນາະ. ສະບາຍດີເດີ. ສະບາຍດີ ສະບາຍດີ. ສະບາຍດີພີ່ນ້ອງເອັຟຊີປ້າລຸງເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພໍ້ກັນກັບຊ່ອງສາວບຸນມາອີກແລ້ວພີ່ນ້ອງເອີຍ. ຝາກຕິດຕາມແລ້ວກໍໃຫ້ກຳລັງໃຈແດ່ເດີ ມີສອງຊ່ອງພີ່ນ້ອງ ຊ່ອງໜຶ່ງກະແມ່ບຸນມາບ້ານເຮົາ ຊ່ອງນີ້ນະ ສາວບຸນມາບ້ານເຮົາ ມີສອງຊ່ອງ ຕິດຕາມໃຫ້ສາວບຸນທຸກຊ່ອງແດ່ເດີພີ່ນ້ອງເນາະ. ມາຫາລູກຊາຍພີ່ນ້ອງເອີຍ ດີໃຈຫຼາຍ. ທາງລູກຊາຍຜູ້ນີ້ ລູກຊາຍກົກ ບາງເທື່ອເອັຟຊີເພິ່ນກໍວ່າແມ່ນລູກຊາຍແທ້ບໍ່? ແມ່ນພີ່ນ້ອງ ຜູ້ນີ້ນະ 22 ປີ. ລາງຄົນ ສາວບຸນອາຍຸຈັກປີ ຄືໄດ້ລູກຊາຍໃຫຍ່ແທ້? ສາວບຸນນະ 47 ປີພີ່ນ້ອງເອີຍ. ອາຍຸ 47 ປີ ລູກຊາຍນີ້ 22 ຜູ້ນີ້ ຜູ້ນັ້ນນະ 20 ປີ 23 ກໍຍ່າງເຂົ້າມາແລ້ວແຫຼະເນາະ. ເປັນຈັ່ງໃດບັກຫຼ້າ? ແມ່ມາຫາຊິ ດີໃຈຢູ່ບໍ່? ດີໃຈ ບໍ່ໄດ້ພໍ້ແມ່ດົນເນາະ. ດີໃຈ. ສຽງເວົ້າບໍ່ຕ້ອງອາຍດອກລູກເອີຍ. ກໍຄິດຮອດແມ່ຄືກັນຢູ່ບ້ານ. ຄິດຮອດ ຄິດຮອດກໍບໍ່ຢາກເມືອບໍ່ບ້ານນະ? ກໍຄິດຢາກເມືອຢູ່ ແຕ່ຍັງມີໜ້າທີ່ຕ້ອງເຮັດນະ. ເຮັດວຽກກ່ອນ ເຮັດວຽກກ່ອນ ຕອນເຮັດໄດ້. ຢາກເຮັດວຽກກ່ອນຕອນເຮັດໄດ້. ແມ່ນ. ມາຢູ່ນີ້ຈັກປີແລ້ວ ຈື່ຢູ່ບໍ່? ໜ້າຈະເກືອບ 3 ປີ ມັ້ງ 3 ປີໄດ້. ເກືອບ 3 ປີແລ້ວ. ເພິ່ນເມືອບ້ານເທື່ອໜຶ່ງພີ່ນ້ອງ ເພິ່ນຢູ່ໄດ້ປີໜຶ່ງ ແລ້ວເມືອບ້ານເຮັດພາສປອດ ແລ້ວລົງມາອີກໄດ້ 2 ປີ. ຕອນນີ້ນະ ຖືວ່າມີບັດທຳງານບໍ່? ມີຄົບແລ້ວ ມີຄົບເບິດແລ້ວ ເຮັດບັດທຳງານແລ້ວ. ພີ່ນ້ອງເອີຍ ຖືວ່າຈັກປີບັດນີ້ເບິດບັດນະ? ຈະຖາມໄດ້ ບໍ່ຈື່ອີກ. ເອົ້າ ຢ່າຖາມຫຍັງຫົວ. ກໍປະມານ 4-5 ປີ. 4-5 ປີ. ເອົາເຮີ້ຍ ຢ່າລືມພາສາບ້ານໂຄກເດ້. ມາ ເຂົ້າມາ ບັກອ້າຍ ເຂົ້າມາລູກ. ມື້ນີ້ຮຽງກັນ ລູກຊາຍສອງຄົນພີ່ນ້ອງ ຍັງແຕ່ໂຊກໄຊເນາະ ບໍ່ຄົບໜ້າຄົບຕາ. ຫຍັບເຂົ້າມາລູກ. ສະບາຍດີປ້າລຸງລູກ. ສະບາຍດີ. ວ້າວ ຜູ້ນີ້ສີນ້ຳຕານພີ່ນ້ອງເອີຍ. ນ້ຳຕານຊາຍແດງໂຕນີ້ ໂຕນີ້ນ້ຳຕານຊາຍຂາວ ເພາະວ່າຜູ້ນີ້ລາວມາຢູ່ກຸງເທບດົນ ກໍເລີຍຂາວແດ່. ແມ່ນຢູ່ບ້ານນະຂາວກັນ. ເມື່ອຢູ່ບ້ານເຮົາກໍດຳຄືກັນບໍ່? ເປັນຈັ່ງໃດຫາ ມາຫາອ້າຍ ດີໃຈຢູ່ບໍ່? ໂດຍ. ຫຶ? ດີໃຈ. ດີໃຈ. ຢາກຢູ່ຢູ່ບໍ່ ເຮັດວຽກນຳອ້າຍ? ຢາກຢູ່ກໍບໍ່ໃຫ້ຢູ່ແຫຼະແມ່ນະ ຢ້ານບໍ່ມີຜູ້ພາໄປ. ເຮັດວຽກເຮັດງານນີ້ເປັນຈັ່ງໃດ? ຢູ່ນີ້ສະບາຍຢູ່ບໍ່? ຢູ່ນີ້ສະບາຍຢູ່ ງານມັນກໍບໍ່ມີງານແບບເຖິງຂັ້ນສະບາຍນະ ກໍມີເມື່ອຍນຳງານ ມັນບໍ່ມີງານອີ່ຫຍັງສະບາຍ. ຖ້າກໍຊິໄດ້ເງິນເນາະ. ເຖົ້າແກ່ເພິ່ນກໍໃຈດີເດ້ພີ່ນ້ອງ ຕາມທີ່ເຫັນນີ້. ແມ່ນບໍ່? ເຖົ້າແກ່ໃຈດີຢູ່. ບໍ່ໄດ້ຮ້າຍ. ບໍ່ໄດ້ຮ້າຍຈັກເທື່ອບໍ່? ເພິ່ນ ສົມມຸດວ່າມີຫຍັງເພິ່ນກໍບອກຫັ້ນນະ ເພິ່ນບໍ່ເຄີຍຮ້າຍ. ເພິ່ນບໍ່ເຄີຍຮ້າຍເນາະ. ເຖົ້າແກ່ກໍຍັງນ້ອຍໆ ພີ່ນ້ອງ ອາຍຸ 30 ປາຍ ຈັກບໍ່? ຕາມເບິ່ງ ປະມານ 30. ກັບເຂົ້າກັບນ້ຳຢູ່ໃນຫັ້ນນະ ລູກເຮັດເປັນເບິດແລ້ວບໍ່? ກັບເຂົ້ານຳ ລູກກໍເປັນຄົນເຮັດ ໝົດທຸກຢ່າງແຫຼະ. ເຮັດທຸກຢ່າງ ເຮັດເປັນເບິດເລີຍແມ່ນບໍ່ນະ? ເຮັດເປັນໝົດແລ້ວ. ເຮັດເປັນໝົດແລ້ວ. ຢູ່ນຳກັນສາມຄົນ ຮ້ານເພິ່ນນະ ແລະມີຫຼານຊາຍສອງຄົນນີ້ ເຂົາມີເມຍເບິດແລ້ວນະ ແຕ່ຜູ້ນີ້ນັ້ນມາຢູ່ນຳຜູ້ອ້າຍ ຜູ້ຊື່ແຊັດນັ້ນ ມາເຮັດວຽກເຮັດງານ. ຢູ່ໄປກະຈັກປີໃດຊິໄດ້ເມືອ ຫາເງິນຫາຄຳກ່ອນ ສ້າງເນື້ອສ້າງໂຕກ່ອນ ເພິ່ນວ່າ. ຕັ້ງມົກຕັ້ງໃຈແລ້ວເຮີ້ຍ ມາເຮັດວຽກກະເງິນຄຳມັນຫາຍາກເດ້ລູກເອີຍ. ເມືອບ້ານເຮົານະແຮ່ງຫາຍາກ. ນີ້ ຕັ້ງມົກຕັ້ງໃຈ ພໍ່ແມ່ຢູ່ບ້ານກະຄິດຮອດລູກຢູ່ ຫາກເຮັດຈັ່ງໃດຊິລະຄິດຮອດແມ່ກໍມາຫາ. ລູກກະຄິດຮອດພໍ່ແມ່ກັນແຫຼະ. ແຕ່ກໍຢາກໃຫ້ໂຮມເງິນໂຮມຄຳຫັ້ນແຫຼະ. ເງິນເດືອນກໍບໍ່ຫຼາຍພີ່ນ້ອງເອີຍ. ຈັກອັນໃດເຊົ່າຫ້ອງນີ້ເທົ່າໃດ ຫ້ອງເຊົ່ານີ້ລູກ? ປະມານ ລວມເບິດທັງຄ່ານ້ຳຄ່າໄຟນີ້ ແມ່ເວົ້າໄປ 2,200 ນີ້ເບິດບໍ່? 2,200 2,100 ນະ. ພີ່ນ້ອງເອີຍ ຈັ່ງໃດກະມື້ນີ້ເປັນຈັ່ງໃດຄືບໍ່ປາກມື້ນີ້? ເຮີ ບໍ່ ຄືບໍ່ປາກ? ມ່ວນຢູ່ບໍ່ ຢູ່ພີ້ກໍໄດ້? ກະມ່ວນຢູ່ ກະຢູ່ ກະພໍຢູ່ນະ. ຢູ່ຜູ້ດຽວເດ້ພີ່ນ້ອງ ແມ່ກະຢູ່ບ້ານກະຫາເງິນກະຍາກຄືກັນລູກເອີຍ ເຮັດຊ່ອງຢູທູບກະວິວກະຂຶ້ນໆລົງ ໆ. ກະໃຫ້ແມ່ຕັ້ງໃຈສູ້ໆກັບ ໃຫ້ແມ່ສູ້ ງານຂອງແມ່ນະ. ແມ່ສູ້ຢູ່ ແມ່ພີ້ ພີ້ຜູ້ນີ້ ຜູ້ນີ້ໄດ້ພາໄປ. ນ້ອງກະຊ່ອຍແມ່ແຫຼະ ນ້ອງກະເນາະ ຢູ່ກັບແມ່. ນ້ອງກະຊ່ອຍແມ່ ຊ່ອຍຢູ່ບໍ່ຊະ? ຊ່ອຍຂັບລົດ. ດີແລ້ວ. ແຕ່ນອນຢູ່ຊື່. ຕັ້ງມົກຕັ້ງໃຈເດີລູກເດີ ມາຫາເງິນຫາຄຳຢູ່ບ້ານເພິ່ນ. ເຮັດວຽກກະ ເຖົ້າແກ່ເພິ່ນກະເວົ້າໃຫ້ແມ່ຟັງຢູ່ວ່າ ເຮັດຫຍັງກະເປັນເບິດເພິ່ນວ່າ. ມື້ນີ້ໄດ້ລົມກັບເຖົ້າແກ່ເພິ່ນພີ່ນ້ອງ ແຕ່ເຮົາບໍ່ໄດ້ຖ່າຍຄລິບ ເຮົານັ່ງລົມກັນ ຫຼືວ່າເຮັດຫຍັງກະເກັ່ງແລ້ວເພິ່ນວ່າ ຮັກສ່ຳລູກເພິ່ນວ່າ ເຖົ້າແກ່ວ່ານະ ມາຢູ່ນີ້ 3 ປີແລ້ວ ແຕ່ບໍ່ຮູ້ວ່າປີໃດເພິ່ນຊິເມືອຢູ່ບ້ານ. ຜູ້ພໍ່ຢູ່ບ້ານກັບນ້ອງ ອັນນີ້ແມ່ສາມຄົນມານັ່ງລົມກັນ ຢູ່ຫ້ອງນອນເພິ່ນນີ້ແຫຼະພີ່ນ້ອງເອີຍ ຫ້ອງໄວລຸ້ນ ຈັກໝ່ອງໃດເປັນໝ່ອງນອນ. ແມ່ກໍມາຢູ່ຫ້ອງລູກນີ້ແຫຼະ ຜູ້ບ່ອນນອນເພິ່ນກໍບໍ່ໄດ້ປິ່ນໃສ່ດອກ. ເຂົ້າງານຈັກໂມງລູກ? ເຂົ້າງານປະມານ 6 ໂມງ. 6 ໂມງເຄິ່ງ. ປະມານ 6 ໂມງ. 6 ໂມງເຄິ່ງ ເລີກເດ້ຊະ? ປະມານ 1 ທຸ່ມເຄິ່ງ. 1 ທຸ່ມເຄິ່ງ. ມີ FC ເພິ່ນຖາມມາຢູ່ໄດ໋ວ່າ ຮ້ານເພິ່ນຕັ້ງຢູ່ໃສນໍ ຊື່ຮ້ານຫຍັງນໍ ວ່າ. ເອົາ ບອກໂລດໄດ໋ ເຜື່ອ FC ເພິ່ນຢາກມາກິນເຂົ້າເພິ່ນນະ. ຮ້ານມັນມີສອງຮ້ານເດ້. ມີສອງຮ້ານ. ເຖົ້າແກ່ນີ້. ໂອ້ ຮ້ານໜຶ່ງກໍຈະເປີດສົ້ມຕຳ ຮ້ານໜຶ່ງກໍຂາຍເຂົ້າແກງ. ຮ້ານໜຶ່ງສົ້ມຕຳ ຮ້ານໜຶ່ງຂາຍເຂົ້າແກງ. ຊື່ຮ້ານເພິ່ນແນວໃດລູກ? ຮ້ານສົ້ມແຂ້ວ ຮ້ານແກງໃຕ້. ໂອ້ ຮ້ານສົ້ມແຂ້ວ ຮ້ານແກງໃຕ້. ໂອ້ ສົ້ມແຂ້ວ. ເອົ້າ ຄືຊ່າງຊື່ພີ່ນ້ອງ. ເອົາເດີເນາະ FC ເຮົາຢູ່ແຖວນີ້ກະຈື່ແດ່ເດີ ຖ້າວ່າມາຮ້ານສົ້ມແຂ້ວ ຫຼືວ່າສົ້ມຕຳ ແລະເຫັນລູກຊາຍສາວບຸນກະທັກແດ່ ເພິ່ນຊິບໍ່ຮູ້ FC ເດ້. ຖ້າ FC ເຫັນນະ ເພິ່ນຊິຈື່ຢູ່ ແຕ່ລູກຊາຍສາວບຸນນີ້ຊິບໍ່ຈື່ FC ເດ້ ເພາະວ່າເປັນ FC ແມ່ເນາະ. ຖ້າວ່າຜ່ານມາທາງອັນນີ້ກະແວະມາທັກທາຍລູກຊາຍໃຫ້ເດີ. ເອົາໄປໃສແດ່ຜູ້ນີ້? ນຳ ຫຶ ໄປລະ ໄປເຂົ້າຫ້ອງນ້ຳໄວ້ໄດ້ ລູກຊາຍຄົນກາງພີ່ນ້ອງ. ຕັ້ງມົກຕັ້ງໃຈເດີລູກເດີ ເຮັດວຽກເດີ. ແມ່ກະບໍ່ຮູ້ວ່າຊິຢູ່ ຟັງເບິ່ງຈັກ 4-5 ມື້ນີ້ແຫຼະ ເພາະວ່າລູກກະເຮັດວຽກນະພີ່ນ້ອງ. ເຮົາກະບໍ່ຢາກແບບວ່າ ເພິ່ນຄັນຢຸດງານກະແມ່ນບໍ່ໄດ້ເງິນໃດ ເພາະວ່າເຮັດເງິນລາຍວັນ. ເຮົາ ເພິ່ນຕ້ອງເຮັດທຸກມື້. ວັນອາທິດນີ້ຢຸດບໍ່? ບໍ່ມີມື້ຢຸດນະ ຖ້າຢຸດກໍຈະຂໍລາຢຸດເອົາ. ໂອ້ ຂໍລາຢຸດເອົາ. ແມ່ນ. ຖ້າວ່າຢຸດ ແບບວ່າມື້ຢຸດນີ້ບໍ່ໄດ້ຢຸດ ຕ້ອງພັກເອງແມ່ນບໍ່? ເອີ ພັກກໍຕ້ອງບອກແກ່ ກໍບອກ ຕ້ອງບອກເຖົ້າແກ່. ແມ່ນ. ໂອ້ ພີ່ນ້ອງເອີຍເນາະ ຈັກຍາມໃດ ແມ່ນຫຍັງເອີຍ ຄືວ່າຍັງນັ່ງບໍ່ດີແທ້. ເອົາ ໂອ້ ລູກຊາຍກໍໄດ້ມີແຕ່ຜູ້ອັນ ອໍ ອາຍບໍ່? ອາຍກ້ອງບໍ່ອັນນີ້? ປົກກະຕິກໍບໍ່ຄ່ອຍໄດ້ເຂົ້າກ້ອງນະ. FC ອະ ລູກຊາຍຄືພະເອກເກົາຫຼີນີ້ວ່າຊະ. ຫາ ເອີ ຄືແມ່ບໍ່ພີ່ນ້ອງ? ຄືບໍ່? ລູກຊາຍ ຄິດຮອດລູກ ຄິດຮອດເຕົ້າ ຄືຢູ່ບໍ່? ຄືບໍ່ ຄືແມ່? ເອີ ບໍ່ຄື. ພີ່ນ້ອງ ມື້ນີ້ກໍນັ່ງລົມກັນກັບທາງລູກຊາຍເນາະ ໃຫ້ເພິ່ນຫາວຽກເຮັດງານ ລູກເອີຍ ກຳໄດ້ເງິນໄດ້ຄຳກໍຈັ່ງເມືອບ້ານເຮົາ ຢ່າງບໍ່ໄດ້ກໍໄດ້ເກັບເດືອນລະ 5000 ກໍຍັງໄຄເດ້ເອີຍ. ໂອ້ ທາງຜູ້ນ້ອງເຂົ້າອາບນ້ຳແດ່ພີ່ນ້ອງເອີຍ. ຜູ້ແມ່ພາກັນນັ່ງກັບອ້າຍມື້ນີ້. ເປັນແນວໃດລູກ ມີແນວຊິຖາມແມ່ຢູ່ບໍ່? ມັນກໍຖາມກໍຢູ່ບ້ານນະ ເປັນແນວໃດ ຢູ່ບ້ານນະ? ຢູ່ບ້ານ ຢູ່ດີມີແຮງຢູ່? ຢູ່ດີມີແຮງຢູ່ລູກເອີຍ. ກໍຄືເຄີຍເຫັນນັ້ນແຫຼະ ບ້ານເຮົາເມືອງເຮົາ ອາກາດຮ້ອນ ສາມມື້ດີ ສີ່ມື້ໄຂ້ແຫຼະ ລາງຄົນກໍໄດ້ ເພາະວ່າບາງເທື່ອກໍໜາວ ບາງເທື່ອກໍຮ້ອນ ເດືອນນີ້ໄຄນີ້ມີແຕ່ຮ້ອນຕະຫຼອດ ຄືໂຕເຄີຍເຫັນແຕ່ຍັງນ້ອຍຫັ້ນແຫຼະ. ພໍ່ຢູ່ ພໍ່ສະບາຍດີບໍ່ພໍ່? ສະບາຍດີຢູ່ ກັບລູກຊາຍລາວຜູ້ນ້ອຍຫັ້ນແຫຼະ ຕິດພໍ່ພຸ້ນນະ. ຕິ ນ້ອງຢູ່ພໍ່ຕິ? ແມ່ນ ຢູ່ນຳພໍ່. ເປັນໃດ ແມ່. ເປັນໃດຢູ່ບ້ານນະ ເມື່ອຍບໍ່? ເມື່ອຍແຫຼະ ແມ່ກໍຕື່ນມາກໍໄປຫາຖ່າຍຄລິບກັບນ້ອງ ພາກັນໄປໄກລາງມື້ກໍໄດ້ ກໍສູ້ໄປແຫຼະ ເຮັດຈັ່ງໃດຫາເງິນຫາຄຳບ້ານເຮົາເມືອງເຮົາ ມີແຕ່ລູກຫັ້ນລະ ຜູ້ມາຢູ່ພີ້ກໍໃຫ້ຕັ້ງມົກຕັ້ງໃຈ ເກັບເງິນເກັບຄຳ ປະຢັດໃຊ້ປະຢັດຈ່າຍ ເພິ່ນວ່າ. ຮູ້ຈັກອົດປະຢັດ ແລ້ວກະອົດທົນ ຖືວ່າໄດ້ແຫຼະເງິນ. ບໍ່ໄດ້ສູບຢາບໍ່? ບໍ່ໄດ້ສູບ. ເຫຼົ້າເດ້ກິນບໍ່? ບໍ່ໄດ້ກິນເຫຼົ້າ ບໍ່ໄດ້ສູບຢາ ພີ່ນ້ອງເອີຍ. ຖືວ່າເພິ່ນມາ ຕອນເພິ່ນມາໄທທຳອິດນະ ອາຍຸເພິ່ນ 19 ປີ ອອກແຕ່ໂຮງຮຽນ ມ.7 ຢາກມາ 20 ບໍ່? 20 ປີ ເພາະວ່າຍ່າງ 23 ປີນີ້ນະ ອາຍຸ ເພາະວ່າເພິ່ນເກີດໃນປີ 2002 ລູກຊາຍເພິ່ນເກີດປີ 2002 ປີນີ້ກໍ 2025. ແມ່ກໍເພິ່ງລູກນີ້ແຫຼະ ລູກນີ້ແຫຼະເປັນຜູ້ດຶງແມ່ ແມ່ເຖົ້າແລ້ວກໍອາໄສເງິນນຳລູກແລ້ວບາດນີ້ ຫາເງິນລ້ຽງແມ່. ຫາເງິນຫາຄຳລູກເອີຍ ໂຮມເກັບອອມລອມລິບໄວ້. ກໍເກັບຢູ່. ເກັບໄດ້ເດືອນໜຶ່ງຈັກບາດ? ບໍ່ແມ່ນວ່າໄດ້ 10 ກິນ 20 ເດ້ລູກເອີຍ. ໄດ້ 20 ກໍແບ່ງກິນຫ້າ ເກັບ 15 ຫຼືກິນ 10 ໃຄເດ້. ແນວບໍ່ເປັນຕາຊື້ກໍຢ່າຊື້ຫຼາຍ ເກັບໄວ້ ເງິນຄຳຂອງມັນຫາຍາກ. ມາຢູ່ບ້ານເພິ່ນແຫຼະໃຫ້ຊື່ສັດ ຢ່າຕີນສັ້ນມືຍາວ ຊື່ກິນບໍ່ເບິດ ຄົດກິນບໍ່ດົນ ເພິ່ນວ່າ. ຢ່າຕີນສັ້ນມືຍາວຄືຫຍັງ ຢ່າຈົກເລັກຂະໂມຍນ້ອຍ ເຖົ້າແກ່ເພິ່ນໄວ້ເນື້ອເຊື່ອໃຈເຮົາ ຢ່າໄປເຮັດ. ຢາກໄດ້ຫຍັງກະຖາມເພິ່ນ ຢ່າໄປລັກສິ່ງລັກຂອງເພິ່ນໃດ໋. ສາແນວບໍ່ດີ ໂອ້ຍ ຕາຍແລ້ວ ແມ່ຜູ້ຢູ່ບ້ານນີ້ ລູກເຮັດໃນສິ່ງບໍ່ດີ. ແມ່ກໍຄະເນງຢູ່ໃດ໋ ເພາະວ່າເຮົາມາຢູ່ໄກບ້ານໄກເຮືອນ ເຖົ້າແກ່ກໍຄືກັບພໍ່ກັບແມ່ເຮົາຫັ້ນແຫຼະ ເພິ່ນບອກຫຍັງກໍຟັງເພິ່ນເດີ. ບໍ່ແມ່ນວ່າ ໂອ້ຍ ຜູ້ນັ້ນຜູ້ນີ້ມາບອກ ບໍ່ແມ່ນພໍ່ແມ່ນແມ່ຂ້ອຍບໍ່ຟັງດອກ ບໍ່ໃຫ້ຄິດແນວນັ້ນ. ເຮົາຈາກບ້ານມາໄກ ແຕ່ຜູ້ທີ່ເພິ່ນໃຫຍ່ກວ່າເຮົານະ ລຸ້ນພໍ່ລຸ້ນແມ່ກໍຖືວ່າເພິ່ນເປັນພໍ່ເປັນແມ່ແລ້ວ ຄືເຖົ້າແກ່ນີ້ ເພິ່ນເປັນໂຕຕັ້ງໃຫ້ເຮົາ ເພິ່ນຊ່ວຍເຮົາໄດ້ທຸກຢ່າງເດ້. ຖ້າເຮົາເຈັບໄຂ້ໄດ້ປ່ວຍ ເພິ່ນກໍພາເຮົາໄປຫາມົດຫາໝໍໄດ້. ແມ່ພາໄປບໍ່ທັນເດ້ ແມ່ຢູ່ບ້ານ. ໂດຍ. ຖ້າເຮົາເຮັດດີ ເຖົ້າແກ່ເພິ່ນກໍຮັກກໍແພງ ໄປໃສເພິ່ນກໍເອີ້ນຫາ. ແມ່ບອກນີ້ກໍໃຫ້ຈື່ເອົາຈຳເອົາແດ່ເດີ. ໂດຍ. ລູກເຕົ້າແມ່ກໍລູກ ຊິຈັ່ງໃດກໍຢູ່ໃກ້ຢູ່ໄກກໍຄິດຮອດ ພີ່ນ້ອງເອີຍ. ໃຫຍ່ຢູ່ຫາຄິດຮອດລູກກໍໄດ້. ເປັນຈັ່ງໃດ? ຮະ? ຖາມ ກໍ ໂອ້ຍ ສະບາຍດີຢູ່. ຫັ້ນແຫຼະ ມື້ອື່ນບັດຕື່ນເຊົ້າອີກ ພີ່ນ້ອງເອີຍ. ຕື່ນເຊົ້າແມ່ກະຈັກຊິຈັ່ງໃດລະ ໃຫ້ລູກຕັ້ງມຸກຕັ້ງໃຈແຫຼະ ເພື່ອຊິໄດ້ມີໂອກາດລົມກັນບໍ່ງ່າຍເດ້ພີ່ນ້ອງ ເພາະວ່າລູກເພິ່ນເຮັດງານຕື່ນແຕ່ເຊົ້າ ມາຄ່ຳຊີ້ ກໍບໍ່ຢາກໃຫ້ລູກພັກຜ່ອນແດ່ ຄືມື້ນີ້ກໍເລີຍມາຊວນກັນນັ່ງຄຸຍກັນກ່ອນຈັກເລັກຈັກນ້ອຍເນາະ ພໍຫອມປາກຫອມຄໍ ເພື່ອວ່າທາງ FC ເພິ່ນຢາກເຫັນເນາະ ພົບເຫັນຢູ່ໃສກໍແມ່ນແຫຼະ ລູກຊາຍສາວບຸນແຫຼະອັນນີ້. ເນາະ ຍັງບໍ່ໄດ້ບອກຊື່ເດ້ ເທື່ອ FC ເພິ່ນກໍ ແມ່ນີ້ຊິຊື່ ເພິ່ນນະມາພີ້ ດຽວເພິ່ນເອີ້ນຊື່ບິມ ພີ່ນ້ອງເອີຍ. ບີມ ບີມ ເບມ ບີມ ບີມ. ເອົ້າ ຊື່ຄືແມ່ແທ້ ແມ່ບຸນລູກບີມ. ຢູ່ບ້ານນະຊິມັກເອີ້ນນັ້ນ ເຖົ້າເທ່ ພີ່ນ້ອງເອີຍ. ແຖວບ້ານເອີ້ນນະ ເຖົ້າເທ່. ເພິ່ນມາພີ້ແລ້ວເພິ່ນຢາກເອີ້ນເອງ ເພິ່ນຄືວ່າຊື່ບິມ. ແມ່ຊື່ບຸນ ລູກວ່າຊື່ບິມ ເພິ່ນຢາກເອົາ ເບມ ໂອ້ ແມ່ເອີ້ນ ບີມ ແມ່ ບີມ. ໂອ້ ແມ່ເອີ້ນບໍ່ເປັນເດ້ ບີມ. ແມ່ເອີ້ນເທ່ແຫຼະ ລູກຊື່ເທ່ເນາະ ແມ່ຕັ້ງໃຫ້. ຄົນຢູ່ພີ້ເພິ່ນຊິເອີ້ນກັນແນວນັ້ນ ພີ່ນ້ອງເນາະ. ຈັ່ງໃດກະ ມື້ນີ້ກະຊິເອົາປະມານນີ້ກ່ອນ ພີ່ນ້ອງເອີຍເນາະ. ເພາະວ່າຕອນນີ້ມັນກໍເດິກແລ້ວ ມານັ່ງອັດຄລິບຊື່ໆ. ຝາກພີ່ຝາກນ້ອງຕິດຕາມ ແລ້ວກໍໃຫ້ກຳລັງໃຈແດ່ເດີ ພີ່ນ້ອງເນາະ. ຖ້າໃຜໄປທາງໃດເຫັນທາງໃດກໍພົບພໍ້ລູກຊາຍກໍທັກເພິ່ນແດ່ ພໍມີກຳລັງໃຈ ວ່າມີຄົນຮູ້ຈັກ ໄປຫາມາແວ່ເດີ ຜູ້ໃດຜ່ານມາທາງນີ້ກໍໄດ້ເນາະ ມາຢ້ຽມມາຢາມສາວບຸນແດ່ ພີ່ນ້ອງເອີຍ. ມື້ນີ້ກໍມານັ່ງອັດຄລິບ ຜູ້ລູກຊາຍນ້ອຍຢູ່ໃນ ຜູ້ເຫຼືອແຕ່ສອງຄົນເນາະ. ວ່າພີ່ນ້ອງ ຈັ່ງໃດກໍຂອບມົກຂອບໃຈທີ່ເຂົ້າມາເບິ່ງມາຊົມ ແລ້ວກໍມາຕິດຕາມ ໃຫ້ກຳລັງໃຈທັງສາວບຸນ ແລ້ວກໍລູກຊາຍເນາະ. ພໍ້ກັນໃນຄລິບໜ້າ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນຫຼາຍໆທີ່ເບິ່ງຄລິບໃຫ້ບໍ່ຂ້າມໂຄສະນາ. ໄປແລ້ວພີ່ນ້ອງ ສຳບາຍດີ. ສະບາຍດີ.